ເທບແມນຢູ. ມື້ນີ້ຂໍສະເໜີ ຮີໂຣແຫ່ງຜີສາດແດງ. ພອຍ ສະໂຄ ແລະ ຄວານ ມາຕາ, ສອງນັກເຕະທີ່ມີຄວາມຄ້າຍຄືກັນບາງຢ່າງ, ນັ້ນກໍຄືສະຖານະຄວາມເປັນຮີໂຣຂອງສະໂມສອນ, ເຖິງຈະຕ່າງຍຸກຕ່າງສະໄໝ, ຕ່າງຊີວິດ, ຕ່າງລົມຫາຍໃຈກໍຕາມ. ໃນພື້ນທີ່ກາງສະໜາມ, ເມື່ອເຫັນສອງຄົນນີ້ແລ້ວກໍອຸ່ນໃຈ, ເພາະບານສັ້ນ ແລະ ບານຍາວ ແມ່ນຫວັງຜົນໄດ້ສະເໝີ. ແລະ ສິ່ງທີ່ທັງສອງມີຄ້າຍກັນຢ່າງໜຶ່ງກໍຄື ເປັນໃຜຈັກຄົນທີ່ຈະສ້າງບາງສິ່ງບາງຢ່າງທີ່ຄາດບໍ່ເຖິງໄດ້. ແລະ ນີ້ຄືເລື່ອງລາວຮີໂຣສູ່ຮີໂຣ, ພອຍ ສະໂຄ ແລະ ຄວານ ມາຕາ. ຕຳແໜ່ງທີ່ຖະໜັດທີ່ສຸດກໍຄືກອງກາງໂຕບຸກ, ເປັນເພເມເກີທີ່ສາມາດໂຍກໄປຫຼິ້ນເປັນໂຕລິມເສັ້ນໄດ້. ມາຕາເລີ່ມສ້າງຊື່ມາຈາກສະເປນ, ເປັນເດັກສ້າງຂອງເຣຍລມາດຣິດ ແລະ ໂດດເດັ່ນແທ້ໆຕອນທີ່ລາວຢູ່ກັບວາເລັນເຊຍ. ມາຕາລ້ຽງຫຼົບຄູ່ແຂ່ງໄດ້ຢ່າງວ່າຫຼິ້ນ ແລະ ສ້າງຊື່ມາພ້ອມກັບດາວິດ ຊິລວາ ກ່ອນທີ່ຈະຈາກເພື່ອນຮ່ວມທີມ ແລະ ສະໂມສອນ ໄປຢູ່ກັບເຊລຊີໃນປີ 2011 ໃນລາຄາ 23.5 ລ້ານປອນ. ເມື່ອມາຢຽບຖິ່ນສະແຕມຟອດບຣິດແລ້ວ, ມາຕາກໍບໍ່ເຮັດໃຫ້ແຟນບານສິງຕ້ອງຜິດຫວັງ. ລາວໂຊຟອມໄດ້ຢ່າງຍອດຢ້ຽມ, ຫຼິ້ນກັບບານໄດ້ສວຍງາມ, ເປັນນັກສ້າງສັນ, ເປັນຫົວໃຈໃນເກມບຸກຂອງທີມ. ລາວຫຼິ້ນໄດ້ດີຈົນສາມາດພາເຊລຊີໄດ້ແຊ້ມເປລີກຕັ້ງແຕ່ປີແລກທີ່ລາວເຂົ້າມາຮ່ວມທີມ. 2 ປີເຄິ່ງທີ່ເຊລຊີ ດ້ວຍສະຖິຕິຍິງປະຕູ 33 ລູກ ແລະ ແອັດຊິດຢ່າງຫຼວງຫຼາຍ ຈາກການລົງຫຼິ້ນທຸກລາຍການ 135 ນັດ, ເຮັດໃຫ້ລາວໄດ້ຮັບລາງວັນກັບທາງສະໂມສອນ ແລະ ລາງວັນສ່ວນໂຕຢ່າງເຕັມໄມ້ເຕັມມື. ພໍເມື່ອເຖິງເວລາ, ເຖິງມັນຈະຍາກ, ແຕ່ລາວກໍຕ້ອງຕັດສິນໃຈ, ເພາະການເຂົ້າມາຂອງມູຣິນໂຢ ເຮັດໃຫ້ມາຕາຖືກຫຼຸດເວລາລົງຫຼິ້ນໄປຫຼາຍ, ຈົນກະທັ່ງໄດ້ເປັນຕົວຈິງພຽງ 11 ນັດຈາກ 22 ເກມ. ເມື່ອເຖິງໂຄ້ງສຸດທ້າຍຂອງຕະຫຼາດເດືອນມັງກອນ ແລະ ຊ່ວງເວລານັ້ນເອງ ທີ່ມາຕາຕ້ອງອອກຈາກເຊລຊີໄປຢູ່ກັບແມນຢູ. ລາວເຂົ້າມາພ້ອມກັບຄວາມຫວັງທີ່ຈະບໍ່ເຮັດໃຫ້ແມນຢູນັ້ນຕົກຕ່ຳ. ຄວາມໝັ້ນຄົງ ແລະ ໝັ້ນໃຈໃນສະໂມສອນເມື່ອຖືກທຳລາຍລົງໄປ ຫຼັງຈາກທີ່ເຊີ ອາເລັກນັ້ນວາງມື, ກໍຕ້ອງສ້າງຂຶ້ນມາໃໝ່. ເມື່ອໄດ້ໂອກາດສ້າງໃໝ່, ກໍຕ້ອງສ້າງໃຫ້ດີກວ່າເກົ່າ. ເດວິດ ມອຍ ເລືອກມາຕາເປັນດິນຈີ່ກ້ອນທຳອິດໃນການສ້າງທີມຕໍ່ຈາກເຊີ ອາເລັກ. ມາຕາຍ້າຍເຂົ້າມາແມນຢູດ້ວຍລາຄາສູງເຖິງ 37 ລ້ານປອນ, ເປັນນັກເຕະທີ່ຄ່າໂຕສູງທີ່ສຸດທີ່ແມນຢູຊື້ນັກເຕະເຂົ້າສະໂມສອນໃນເວລານັ້ນ ແລະ ໄດ້ຮັບເບີເສື້ອໝາຍເລກ 8 ແທນທີ່ແອນເດີສັນ, ດາວຮຸ່ງຕະຫຼອດການຊາວບຣາຊິລ. ເດວິດ ມອຍ ຊື່ນຊົມມາຕາຫຼາຍ, ຢືນຢັນວ່າ ມາຕາຄືສຸດຍອດເພເມເກີຄົນໜຶ່ງໃນພຣີເມຍລີກຕົວຈິງ. ແຕ່ເມື່ອສະຫຼັບສີເສື້ອ ແລະ ແມນຢູສະຫຼັບໂຄ້ດ, ມາຕາກໍຖືກຈັບໄປເປັນໂຕສຳຮອງອີກຄັ້ງ ຈາກແຜນງານທີ່ປ່ຽນໄປ ແລະ ຫຼາຍລະດູການທີ່ຜ່ານໄປ. ເຖິງວ່າແມນຢູຈະບໍ່ໄດ້ແຊ້ມ, ບໍ່ປະສົບຄວາມສຳເລັດເລີຍ, ແຕ່ສ່ວນໂຕຂອງມາຕາເອງຫຼິ້ນໄດ້ດີຢ່າງສະໝ່ຳສະເໝີ. ເຖິງຈະບໍ່ວູບວາບ, ແຕ່ກໍມີປະສິດທິພາບທຸກຄັ້ງທີ່ໄດ້ລົງສະໜາມ. ດ້ວຍການເປັນນັກເຕະທີ່ຮູບຮ່າງນ້ອຍ, ສູງພຽງ 170, ຫຼາຍໆຄັ້ງເຮົາອາດເຫັນມາຕາເຮັດເສຍບານໃນຈັງຫວະປະທະ, ແຕ່ລາວມັກຈະຊົດເຊີຍດ້ວຍການກະຊາກລາກເລື່ອຍ, ພາບານໄປທາງໜ້າ ແລະ ມີຈັງຫວະຈ່າຍບານງາມໆ. ລາວມີຄວາມຄ່ອງໂຕສູງ, ຄວາມສາມາດສະເພາະໂຕທີ່ດີ, ການຜ່ານບານໃນຈັງຫວະທີ່ໄດ້ເສຍແມ່ນຍຳ, ການຫຼິ້ນບານທີ່ລຽບງ່າຍ, ບໍ່ຫວືຫວາ, ແຕ່ແຝງໄປດ້ວຍຄວາມອັນຕະລາຍ. ນັ້ນລວມໄປເຖິງສັບພະຄຸນຂອງມາຕາ ທີ່ເດັ່ນທາງດ້ານລູກຍິງໄກ ແລະ ຈ່າຍບານ, ສ້າງເກມບຸກໄດ້ດີ ແລະ ເຊື່ອວ່າຕອນນີ້ລາວກໍຍັງມີດີແບບນັ້ນຢູ່. ເຖິງວ່າລາວຈະບໍ່ໄດ້ຍິງປະຕູ ຫຼື ແອັດຊິດໄດ້ເປັນກອບເປັນກຳ, ແຕ່ເມື່ອລາວລົງສະໜາມ, ໂອກາດທາງເກມບຸກກໍຈະຫຼາຍຂຶ້ນທັນທີ. ພຽງແຕ່ລາວຍັງຫາຕຳແໜ່ງທີ່ລົງໂຕທີ່ສຸດໃນທີມບໍ່ໄດ້ເທົ່ານັ້ນເອງ. ມາຕາຕົກເປັນຂ່າວຍ້າຍທີມທຸກຄັ້ງທີ່ຕະຫຼາດເປີດ, ແຕ່ມາຕາກັບຍອມຖືກຫຼຸດຄ່າເມື່ອຍລົງຈາກເກົ່າເຖິງ 45,000 ປອນ ເພື່ອຂໍຢູ່ກັບແມນຢູຕໍ່ໄປ. ລາວເລົ່າວ່າລາວຮູ້ສຶກເປັນກຽດທີ່ໄດ້ຢູ່ທີ່ນີ້. ນອກຈາກນີ້, ເລື່ອງນອກສະໜາມຂອງມາຕາ ນັບວ່າບໍ່ມີຂໍ້ບົກຜ່ອງ. ລາວຮຽນໜັງສືຈົນຈົບປະລິນຍາຕີເຖິງສອງໃບ, ທັງໆທີ່ໃຊ້ຊີວິດແບບນັກເຕະອາຊີບ. ລາວເຖິງກັບຈ້າງຄົນມາສອນຢູ່ບ້ານ. ລາວບໍ່ມີເວລາໄປມະຫາວິທະຍາໄລ. ມາຕາໃຊ້ຊີວິດແບບທຳມະດາ, ບໍ່ຫຼູຫຼາ, ບໍ່ຟຸມເຟືອຍ, ຖ່ອມໂຕ, ຕິດດິນ, ແບ່ງປັນຄວາມສຸກໃຫ້ຄົນຮອບຂ້າງຢູ່ສະເໝີ. ຖືວ່າເປັນບຸກຄົນຕົວຢ່າງໄດ້ດີ ໃຫ້ກັບລຸ້ນນ້ອງໃນທີມ ແລະ ຄົນທີ່ຮູ້ຈັກ ໃນເລື່ອງແງ່ຄິດ, ທັດສະນະຄະຕິ, ຄວາມປະພຶດ. ໂດຍໂຊຊາເອງກໍຍອມຮັບວ່າ ການທີ່ມາຕາເລືອກຢູ່ກັບແມນຢູຕໍ່ໄປ ເປັນເລື່ອງທີ່ດີຕໍ່ສະໂມສອນ, ໂດຍເບິ່ງເຫັນວ່າເຂົ້າໃຈຄວາມໝາຍຂອງການເປັນນັກເຕະຜີສາດແດງ ແລະ ໄຫວພິບທີ່ລາວເຫັນໄດ້ຈາກມາຕາ. ອີກທັງຍັງເຫັນວ່າມາຕາເປັນບຸກຄົນທີ່ໜ້າເອົາແບບຢ່າງໃຫ້ກັບລຸ້ນນ້ອງໃນທີມ. ຄວາມຂະຫຍັນ ແລະ ຄວາມອົດທົນຂອງລາວ ເຮັດໃຫ້ແຟນໆແມນຢູທຸກຄົນຕ່າງຮັກລາວ. ຜູ້ຫຼິ້ນແນວລຽບໆ ແຕ່ຝີຕີນສຸດຍອດແບບນີ້ ໃນສະໂມສອນແມນຢູ ນຶກເຖິງໃຜບໍ່ໄດ້ອີກແລ້ວນອກຈາກພອຍ ສະໂຄ. ຊີດານອາດຈະສ້າງສັນເກມໃນລະດັບໂລກ, ລິວັນໂດອາດຈະຍິງປະຕູໄດ້ເມື່ອລາວຢາກຍິງ, ໂຣນັລດິນໂຢອາດຈະມີເທັກນິກທີ່ສຸດຍອດ ຫຼື ແມ້ແຕ່ປີໂລທີ່ເປັນຕຳນານຄົນທຳອິດຂອງຕຳແໜ່ງກາງບຸກ. ພອຍ ສະໂຄ ບໍ່ສາມາດເຮັດໃນສິ່ງທີ່ກ່າວມາໄດ້ຢ່າງໂດດເດັ່ນ, ແຕ່ລາວເຮັດທຸກຢ່າງທີ່ກ່າວມາໄດ້ທັງໝົດ. ຢ່າງທີ່ລາວກ່າວໃນບົດສຳພາດຄັ້ງໜຶ່ງວ່າ, ລາວບໍ່ແມ່ນນັກຈົບສະກໍທີ່ຍອດຢ້ຽມ, ບໍ່ແມ່ນນັກເຕະທີ່ແລ່ນໄວ ຫຼື ນັກເຕະທີ່ດີ, ແຕ່ຂ້ອຍໃຊ້ສະໝອງມາແທນທີ່. ພອຍ ສະໂຄ ບໍ່ເຄີຍຍ້າຍມາແມນຢູ, ແຕ່ລາວຢູ່ກັບແມນຢູມາຕະຫຼອດຊີວິດ, ເປັນນັກເຕະວັນແມນຄັບ ທີ່ໄດ້ຮັບການຍົກຍ້ອງຢ່າງສູງຈາກແຟນບານ ແລະ ເພື່ອນຮ່ວມອາຊີບ, ຈາກເດັກທີ່ເກີດຊາວຟອດ ບໍ່ໄກຈາກສະໜາມໂອລແທບຟອດ. ລາວເຂົ້າມາຢູ່ກັບແມນຢູຕັ້ງແຕ່ຊຸດເຍົາວະຊົນ. ສະໂຄຖືກເບິ່ງຂ້າມຈາກອາຄາເດມີມາໂດຍຕະຫຼອດ, ເພາະວ່າລາວເປັນຄົນໂຕນ້ອຍ, ແຕ່ລາວກໍບໍ່ໄດ້ປີປາກໂວຍວາຍຫຍັງ, ນອກຈາກຝຶກຊ້ອມ ແລະ ລໍຖ້າໂອກາດ, ຈົນສາມາດສ້າງຊື່ໂດ່ງດັງຊັດເຈນກັບຄລາສອອບ 92. ສະໂຄເລີ່ມໄດ້ຮັບໂອກາດລົງຫຼິ້ນເປັນຕຳແໜ່ງກອງໜ້າ, ໄດ້ຫຼິ້ນກັບແຄນໂຕນາ ແລະ ແອນດີ ໂຄ. ເມື່ອແດນກາງມີບັນຫາ, ເຊີ ອາເລັກຈຶ່ງຖອຍສະໂຄລົງມາຫຼິ້ນກອງກາງ. ວັນເວລາຜ່ານໄປ, ຈາກກອງໜ້າກໍຖອຍລົງມາແດນກາງເພື່ອຄຸມຈັງຫວະເກມ ແລະ ລາວກໍຫຼິ້ນໃນຕຳແໜ່ງນີ້ໄດ້ດີທີ່ສຸດຄົນໜຶ່ງ. ສະໂຄຫຼິ້ນໄດ້ດຸດັນ ແລະ ໂດດເດັ່ນຫຼາຍ. ເວລາລົງຫຼິ້ນ, ລາວຈະເຫັນເກມທົ່ວສະໜາມ, ຄິດໄວ, ເຮັດໄວ. ລາວບໍ່ແມ່ນຜູ້ຫຼິ້ນໂຕໃຫຍ່, ລາວລ້ຽງບານຫຼົບຫຼີກໄດ້ທຳມະດາ ແລະ ສະໂຄມີສິ່ງທີ່ມາທົດແທນ, ນັ້ນຄືວິໄສທັດໃນການຈ່າຍບານ ແລະ ການຈ່າຍບານຂອງສະໂຄນັ້ນແມ່ນຍຳຢ່າງກັບຈັບບານໄປວາງໄວ້. ສະໂຄເປັນສ່ວນກາງຂອງເກມກາງສະໜາມ. ລາວຄືກັບນັກຂ້າທີ່ໃນເວລາທີມຂາດຄວາມສ້າງສັນ, ບານຈະສົ່ງມາຍັງສະໂຄ ໃຫ້ລາວປ່ຽນເກມຕາມໃຈສັ່ງ ແລະ ລາວກໍເຮັດໄດ້ດີໃນຕະຫຼອດອາຊີບຄ້າແຂ້ງ. ຫຼາຍຄັ້ງຍິງຕີສະເໝີ, ຫຼາຍຄັ້ງຍິງນຳໄຊ, ຕາໄວ, ເບິ່ງໄປທົ່ວສະໜາມຄືກັບເຄື່ອງສະແກນ. ລູກຍິງແຖວສອງຄືສິ່ງທີ່ໂດດເດັ່ນ, ເພາະລາວມີພະລັງຂາຄືກັບລະເບີດ. ຫາກໄດ້ໂອກາດຍິງຈັງໆ, ອາດຈະປ່ຽນຕາໜ່າງໂກນໃໝ່ເລີຍກໍວ່າໄດ້. ເອີ້ນໄດ້ວ່າເປັນກອງກາງທີ່ຄົບເຄື່ອງ, ໃກ້ຄຽງກັບຄຳວ່າສົມບູນແບບທີ່ສຸດຄົນໜຶ່ງຂອງຍຸກ. ແຟນບານບາງຄົນເຖິງກັບຍົກຍ້ອງວ່າ ລາວຄືຕຳລາໜ້າທຳອິດຂອງມິດຟິວຍຸກໃຫຍ່ ທີ່ມິດຟິວຍຸກໃໝ່ຕ້ອງສຶກສາ ແລະ ມັນກໍອາດຈະແມ່ນຄວາມຈິງ, ເພາະນັກເຕະໃນຍຸກ 2000 ເປັນຕົ້ນມາ ຕ່າງຍອມຮັບວ່າຮຽນຮູ້ມາຈາກສະໂຄ ແລະ ຜູ້ຫຼິ້ນໃນຍຸກດຽວກັນ ຫຼາຍຕໍ່ຫຼາຍຄົນກໍຍົກຍ້ອງວ່າສະໂຄນີ້ແຫຼະເປັນຜູ້ຫຼິ້ນທີ່ມະຫັດສະຈັນ ທີ່ສາມາດຫຼິ້ນບານຍາກໆໃຫ້ມັນງ່າຍໆ, ຫຼິ້ນບານງ່າຍໆໃຫ້ຮຽນແບບຍາກ. ສະໂຄບໍ່ເຄີຍຖືກຂຶ້ນບັນຊີຂາຍ, ບໍ່ເຄີຍຖືກກົດດັນໃຫ້ອອກຈາກສະໂມສອນ, ລາວຈຶ່ງບໍ່ມີຄ່າໂຕທີ່ເປັນສະຖິຕິ ແລະ ເລື່ອງນີ້ກໍຍັງຄົງເປັນປິດສະໜາຢູ່ວ່າຖ້າລາວຖືກຊື້ໂຕ, ລາວຈະມີຄ່າໂຕເທົ່າໃດ. ມີຄັ້ງໜຶ່ງ, ອິນເຕີມິລານຕ້ອງການໂຕລາວໄປຮ່ວມທີມ. ມາຊິໂມ ໂບນັດຕິ ເຖິງກັບຍື່ນຂໍ້ສະເໜີເຖິງແມນຢູເພື່ອຂໍເຈລະຈາດ້ວຍຕົນເອງ. ແຕ່ສະໂຄກໍຕອບສັ້ນໆວ່າ ຖ້າຈະຊື້ໂຕລາວໄປ, ໂມນັດຕິຕ້ອງຊື້ທັງສະໂມສອນເທົ່ານັ້ນ. ນີ້ເປັນສິ່ງໜຶ່ງທີ່ຄົນທັງວົງການບານເຕະເຫັນຕົງກັນວ່າ ພອຍ ສະໂຄ ຊື່ນີ້ບໍ່ໄດ້ມີໄວ້ຂາຍ. ເມື່ອລາວຮູ້ສຶກອີ່ມໂຕກັບເກມບານເຕະແລ້ວ, ລາວຈຶ່ງແຂວນສະຕັດທັນທີໃນປີ 2010. ຊ່ອງໂຫວ່ທີ່ລາວຖິ້ມໄປໃນຄັ້ງນັ້ນ, ແມນຢູກໍຍັງຫາໃຜມາແທນທີ່ບໍ່ໄດ້. ຈົນໃນທີ່ສຸດ, ເຊີ ອາເລັກ ຈຶ່ງໄດ້ຂໍໃຫ້ສະໂຄກັບມາຊ່ວຍທີມອີກຄັ້ງ ແລະ ລາວກໍເຮັດໄດ້ຢ່າງດີ, ກ່ອນຈະຕັດສິນໃຈແຂວນສະຕັດຄັ້ງທີສອງ ກັບຜົນງານ 19 ລະດູການເຄິ່ງ, ລົງຫຼິ້ນໄປ 700 ກວ່ານັດ, ຍິງ 155 ປະຕູ ແລະ ແນ່ນອນວ່າແຊ້ມທີ່ໄດ້ກັບແມນຢູ, ລາວຕ້ອງໃຊ້ຕູ້ຫຼາຍໜ່ວຍ ເພື່ອເກັບຖ້ວຍ ແລະ ແນ່ນອນອີກຄັ້ງທີ່ແມນຢູຍັງຄົງຫາຕົວແທນແບບສະໂຄບໍ່ໄດ້ຈົນເຖິງປັດຈຸບັນນີ້.